ທັກທາຍສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບສູ່ຊ່ອງອາຄານ້ອຍເນາະ. ຕາມເຄີຍອີກແລ້ວພີ່ນ້ອງ, ຕອນນີ້ເຮົາກໍຢູ່ປ່າເນາະ. ຖ້າຜູ້ໃດເຄີຍຕິດຕາມຄລິບທີ່ແລ້ວເນາະ ອາດຈະຮູ້ຈັກດີ ຄືເຮົາຢູ່ຈຸດນັ້ນແຫຼະ ກໍຄືບ້ານຕົ້ນໄມ້ເນາະ. ມື້ນີ້ເຮົາມາຕັດໄມ້ນະ ເພື່ອກຽມ ເພາະວ່າເຮົາມາສ້າງຄລິບທີ່ແລ້ວຍັງບໍ່ສຳເລັດເທື່ອເນາະ. ເພາະສະນັ້ນມື້ນີ້ເຮົາຕ້ອງມາຕໍ່ ມາຕັດໄມ້ເນາະ ເພື່ອວ່າອີກວັນຕໍ່ໆໄປເຮົາຈະເຮັດໃຫ້ມັນສຳເລັດເນາະ. ຕອນນີ້ກໍຄືເຮົາຢູ່ຈຸດເດີມ ກໍຄືນີ້ ບ້ານຕົ້ນໄມ້ຂອງເຮົາເນາະ. ເຫັນບໍ່? ຕາກ້ອງຊູມເຂົ້າໄປເບິ່ງ ນັ້ນແຫຼະ ນັ້ນແຫຼະ ຄືເນາະ ຈຸດປະສົງຂອງເຮົາກໍຄືເຮົາຈະເຮັດເປັນບ້ານຕົ້ນໄມ້ເລີຍເນາະ ເປັນບ້ານ ແລ້ວກໍຈະສ້າງໃຫ້ມັນສຳເລັດໄປຫັ້ນນະ. ຫຼັງຈາກນັ້ນສ້າງສຳເລັດໄປປະມານ 9 ວັນ 10 ວັນ ເຮົາຈຶ່ງມາສ່ອງເບິ່ງສັດເນາະ ເພາະວ່າຊ່ວງໃໝ່ໆແບບນີ້ມັນຊິບໍ່ມາເນາະ ເພາະວ່າມັນຊິໄດ້ກິນຄົນ ຫຼືວ່າກິນຄວັນໄຟແມ່ນຫຍັງນະ ສັດກໍເລີຍບໍ່ມາ. ຕອນນີ້ເຮົາຈະສ້າງໃຫ້ມັນເສັດ ແລ້ວກໍຄ່ອຍວ່າກັນທີຫຼັງວ່າຊິໄດ້ເຫັນສັດບໍ່ເນາະ. ວັນນີ້ເຮົາກໍມາກຳລັງເຮັດອາຫານກິນຢູ່ພີ່ນ້ອງ ຄືເຮົາມາແຕ່ເຊົ້າໆ. ເອົາເບິ່ງ ຕາກ້ອງເອົາ ນີ້ເນາະ ເຮົາມານຳກັນສາມຄົນພີ່ນ້ອງເອີຍ ສາມຄົນ ກຳລັງຍ່າງນົກກັບໄກ່ປ່າເນາະ. ໄກ່ປ່າຄືເຮົາກິນໄປເຄິ່ງໜຶ່ງແລ້ວ. ຕອນແລກເຮົາກໍວ່າຄລິບນີ້ເຮົາຊິບໍ່ຖ່າຍແລ້ວເນາະ ເພາະວ່າມັນເປັນແບບຊ້ຳໆເດີມໆກັນນະ ເພາະວ່າເປັນບ້ານຕົ້ນໄມ້ຫັ້ນນະ. ເຮົາເຄີຍຖ່າຍຄລິບໄປເທື່ອໜຶ່ງແລ້ວເນາະ ກໍເລີຍວ່າຊິບໍ່ຖ່າຍເນາະ ແຕ່ວ່າຈັ່ງໃດກໍມັນມາແລ້ວເນາະ ກໍເລີຍວ່າຊິຖ່າຍເນາະ ບໍ່ໃຫ້ເສຍເວລາທຸກຄົນ. ນີ້ຕາກ້ອງຊູມມາເບິ່ງດູ ນີ້ກໍຕອນນີ້ເຮົາກຳລັງຍ່າງນົກ ຍ່າງນົກກັບອັນນັ້ນເນາະ ໄກ່ປ່າ ໄກ່ປ່າ. ນີ້ ໂຕນີ້ຈະເປັນນົກ ແລ້ວກໍໄກ່ປ່າ. ເຮົາກິນໄປເຄິ່ງໜຶ່ງແລ້ວ ບໍ່ແມ່ນເຄິ່ງໜຶ່ງ ກິນຫຼາຍແລ້ວ ຈົນໄໝ້ໝົດຍ່າງ. ໂອ້ ບັນຍາກາດໂຄດແບບງຽບສະຫງົບພີ່ນ້ອງເອີຍ. ຫຼັງຈາກທີ່ເຮົາກິນເຂົ້າອີ່ມແລ້ວເນາະ ເຮົາຈະໄປເລາະປ່າຕໍ່ເນາະ ເຮົາຈະໄປຫາຍິງໂຕອີເຫັນ ໂຕບາງ ໂຕໜູຫວາຍ ແມ່ນຫຍັງຕ່າງໆ ຢູ່ປ່ານີ້ແຫຼະ. ເຮົາມາແຕ່ເຊົ້າໆເນາະ ຄືເຮົາມານຳກັນສາມຄົນເນາະ. ນີ້ມີທີມງານຜູ້ໜຶ່ງກຳລັງສ່ອງໄຟຢູ່ ແລ້ວກໍຕາກ້ອງ ແລ້ວກໍນີ້ເນາະ ສາມຄົນ. ຄືມື້ນີ້ປ່ຽນຕາກ້ອງ ເພາະວ່າຕາກ້ອງນ້ອຍ ມື້ຕອນເຊົ້າໄປໂຮງໝໍເນາະ ໄປໂຮງພະຍາບານ ແລ້ວກໍເຮັດລົດລົ້ມນະ ກໍເລີຍວ່າມາບໍ່ໄດ້ເນາະ ເພື່ອປ່ຽນຕາກ້ອງແທນ ເປັນອາມ່າ PKP Channel ເນາະ ເປັນຕາກ້ອງໃຫ້ມື້ນີ້ເນາະ. ຕອນນີ້ເຮົາກໍຖ້າໃຫ້ເນື້ອອັນນັ້ນເນາະ ຖ້າໃຫ້ນົກສຸກ ແລ້ວກໍກັບອັນໄກ່ປ່າສຸກ ແລ້ວກິນເຂົ້າ. ຫຼັງຈາກກິນເຂົ້າອີ່ມແລ້ວ ເຮົາຈະໄປເລາະປ່າຕໍ່. ຕອນນີ້ເຮົາສ່ອງເບິ່ງບັນຍາກາດແບບນີ້ແຫຼະ ບັນຍາກາດທີ່ບ້ານຕົ້ນໄມ້ຂອງເຮົາເນາະ. ຈຸດນີ້ເຮົາຈະເຮັດຂັ້ນໄດຂຶ້ນໄປ ດຽວມື້ອື່ນເນາະ ບໍ່ແມ່ນມື້ອື່ນ ມື້ຕໍ່ໆໄປເນາະ ບໍ່ຮູ້ວ່າຊິໄດ້ອອກ ຊິໄດ້ລົງຄລິບຕອນໃດ ເພາະວ່າກວ່າຊິຕັດຄລິບແລ້ວ ມັນກໍຄ່ອນຂ້າງໃຊ້ເວລາດົນພໍສົມຄວນເນາະ. ເພາະສະນັ້ນບໍ່ຮູ້ວ່າຊິໄດ້ເບິ່ງຕອນໃດ ແຕ່ວ່າຫຼັງຈາກທີ່ຈົບຄລິບນີ້ໄປແລ້ວ ເຮົາຈະມາເຮັດຄລິບແບບສ້າງບ້ານຕົ້ນໄມ້ເນາະ ແບບສຳເລັດຮູບໄປເລີຍ ແລ້ວກໍເຮົາຈະເຮັດຂັ້ນໄດຈາກຈຸດນີ້ແຫຼະ ຂຶ້ນໄປ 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 ເປັນບ້ານຕົ້ນໄມ້ທີ່ສວຍ. ຄືໃນລະຫວ່າງເຮົາລໍໃຫ້ປີ້ງຍ່າງນົກກັບອັນໄກ່ປ່າສຸກເນາະ ເຮົາຈະລໍເບິ່ງໂຕໜູຫວາຍມັນຍັງ ເພາະໄດ້ຍິນສຽງມັນແລ່ນໄປແລ່ນມາຢູ່ເນາະ. ກ້ອງມາ ເຮົາຈະສ່ອງເບິ່ງເນາະ. ດຽວຫຼັງຈາກທີ່ກິນເຂົ້າອີ່ມ ເຮົາຈະໄປສ່ອງອີກທີໜຶ່ງ ບໍ່ແມ່ນຈະໄປສ່ອງແຫຼະ ຈະໄປຫາອາຫານກັນກິນ ເພື່ອເອົາກັບໄປບ້ານເນາະ. ຕອນນີ້ກໍປະມານຈັກໂມງ ເຮົາບໍ່ຮູ້ແຫຼະ ປະມານ 8 ໂມງປາຍນີ້ແຫຼະທຸກຄົນ 8 ໂມງກາງຄືນເນາະ. ດຽວເບິ່ງໂມງກ່ອນ. 19 ໂມງກັບ 54 ນາທີທຸກຄົນ. ຄືດຽວມື້ອື່ນເນາະ ດຽວອັນຫຼັງຄາຂອງບ້ານຕົ້ນໄມ້ເນາະ ເຮົາຈະເອົາໂຕນີ້ແຫຼະ ເອົາອັນໃບອັນຫວາຍເນາະ ເປັນຍອດຫວາຍນະ ຈະເອົາໂຕນີ້ແຫຼະ ເອົາຂຶ້ນໄປສານແຕະໃສ່ເນາະ. ໂອ້ໂຫ ນີ້ເນາະ ຫວາຍຫຼາຍສຸດ. ແບບວ່າບັນຍາກາດໂຄດໄດ້ທຸກຄົນເວີຍ. ຫຼັງຈາກທີ່ເຮົາສ້າງບ້ານຕົ້ນໄມ້ເສັດແລ້ວກໍ ດຽວຫາໂອກາດໄປນອນຢູ່ບົນຕົ້ນໄມ້ເລີຍເນາະ ເປັນອັນນັ້ນເນາະ ເປັນບ້ານຕົ້ນໄມ້ສຸດໆເລີຍ. ບັນຍາກາດແບບງຽບສະຫງົບ ຟັງສຽງນົກ ສຽງໜູ ສຽງຈິ້ງຫຼີດ ແມ່ນຫຍັງ ສຽງຈັກຈານ ແມ່ນຫຍັງເນາະ. ໂອ້ຍ ສຸດຍອດພີ່ນ້ອງ. ອົາ ທຸກຄົນ ດຽວເຮົາກິນເຂົ້າອີ່ມແລ້ວຈຶ່ງໄປບາດດຽວເນາະ. ຕອນນີ້ເຮົາເລາະເບິ່ງໃກ້ໆນີ້ ໄດ້ຍິນສຽງມັນວິ່ງໄປວິ່ງມາຢູ່ ແຕ່ວ່າບໍ່ຄ່ອຍເຫັນນະ. ໂອເຄ ດຽວເບິ່ງປີ້ງຍ່າງນົກຂອງເຮົາກ່ອນທຸກຄົນ ໄປ. ໂອ້ ສຸດຍອດ ສຸດຍອດ ເປັນໄມ້ຊະດ້ວຍ ມາ ໂອ້ ຈົນໄໝ້ແລ້ວພີ່ນ້ອງເອີຍ ນີ້ນະ ຈົນດຳແລ້ວ. ໂອເຄທຸກຄົນ ຕອນນີ້ເຮົາຊິກິນເຂົ້າກັນ. ໂອ້ຍ ນີ້ແຫຼະ ກິນຢູ່ປ່າ. ຄືເປົ່າຄາດເນາະ ເມື່ອກີ້ຂຶ້ນຕົ້ນໄມ້ແລ້ວເປົ່າຄາດ ຕ້ອງເຮັດຈັ່ງນີ້. ຫິວເຂົ້າແຮງພີ່ນ້ອງ ໄປປ່ານີ້ຫິວເຂົ້າຕະຫຼອດ ຢ່າງທີ່ເຂົາບອກເນາະ. ນີ້ ທີ່ວ່າເອົາເຂົ້າມາ ເອົາເຂົ້າມານີ້ກິນ. ແກະເສື້ອກ່ອນ ແກະເສື້ອ ອັດເປົ່າຄາດ ໄວ້ລຳບາກ. ເຈີແລ້ວ ຄືຕ້ອງປ້ອງກັນແບບເມື່ອກີ້ເຮົາຂຶ້ນຕົ້ນໄມ້ແລ້ວກໍ ປີນຂຶ້ນຕົ້ນໄມ້ແລ້ວກໍເປົ່າມັນຂາດນະ ເປົ່າກາງເກງ ກໍເລີຍວ່າຕ້ອງເຮັດອັນນີ້ເນາະທຸກຄົນ ກະກັນ. ອ້າຍ ພີ່ນ້ອງເອີຍ ກິນເຂົ້າກິນນ້ຳ ເອົາມາ ມາເຂົ້າ. ອັນນີ້ເປັນເນື້ອນົກເນາະ. ຈີກ ຈີກ ຈີກກັນ ນີ້ ມີໜ້ອຍກິນໜ້ອຍ ມີຫຼາຍກິນຫຼາຍ ບໍ່ເປັນຫຍັງ. ອັນນີ້ໄກ່ປ່າເດີທຸກຄົນ. ໂອ້ ຂອງໂປດລ້ວນໆ. ໂອ້ ຕາກ້ອງລອງ ເນື້ອມັນນຸ້ມເບິດແຫຼະ ນີ້. ໂອ້ ເອົາ ຊິລອງຊີມກ່ອນ. ຕາກ້ອງ ແຕ່ຕາກ້ອງ ລອງຊີມເບິ່ງກັນ. ໂອ້ ໜ້າກິນ. ສຸດຍອດ ນຸ້ມສຸດ. ໂອເຄ ທີມງານກິນໄດ້. ຕາກ້ອງ ຈີກກ່ອນ. ກິນຢູ່ປ່າ ກິນແມ່ນຫຍັງກໍແຊບ ຢ່າງທີ່ເຂົາບອກແຫຼະເນາະ. ກິນເຂົ້າຈ້ຳແຈ່ວກໍແຊບນະທຸກຄົນ. ຈ້ຳເກືອ ຈ້ຳເກືອ ຕຽມພ້ອມໝົດ. ມາທຸກຄົນ ກິນເຂົ້ານີ້ນະ ລຸຍ. ໂອ້ ກິນນະ ເອົາເຂົ້າເຈົ້າມາ ມື້ນີ້ບໍ່ໄດ້ເອົາອັນເຂົ້າອັນນັ້ນມາ ເຂົ້າໜຽວໝົດ ເອົາເຂົ້າເຈົ້າມາ. ກິນເຂົ້າ ກິນເຂົ້າທຸກຄົນເອີຍ ກິນເຂົ້າຄ່ຳ ອາຫານຄ່ຳແບບງ່າຍໆ ຢູ່ປ່າກັນ. ໂຄມໄຟໃຊ້ປະໂຫຍດຫຼາຍສຸດ. ອັນນີ້ເປັນຂອງຝາກ ເປັນຂອງຝາກຈາກອັນ ພີ່ພັນ ແກ້ວນຸ້ຍເນາະ. ເພິ່ນເປັນອັນນັກຂ່າວທາງອັນ ຢູ່ທາງຊ່ອງມະຕິຊົນທີວີ ແລ້ວກໍແມ່ນຫຍັງ ຊ່ອງ 9 ເນາະ ບູໂຣໄນທີວີເນາະ. ເພິ່ນເອົາມາຝາກແຕ່ຊ່ວງເດືອນມີນານະ. ເອົາມາຫຼາຍອັນຢູ່ ສອງສາມອັນເນາະ. ເອົາມາຫຼາຍອັນ ແຕ່ວ່າປະໄວ້ຢູ່ບ້ານສອງສາມອັນ ໄປບໍລິຈາກເດ້. ໃຊ້ປະໂຫຍດຫຼາຍເລີຍ. ມາເດີທຸກຄົນ ຊິພາກິນນ້ຳ. ມັນກໍເປັນໜ້າຕາ. ໝາກເຜັດ. ຄືຫຼັງຈາກທີ່ເຮົາກິນເຂົ້າອີ່ມແລ້ວເນາະ ເຮົາກໍນັ່ງຜິງໄຟໜ້ອຍໜຶ່ງ. ຫຼັງຈາກນັ້ນແລ້ວກໍເຮົາຈຶ່ງເຂົ້າໄປປ່າ. ອັນນີ້ກໍປ່າຄືກັນ ແຕ່ວ່າເຮົາຈຶ່ງໄປເລາະປ່າຫາອາຫານມາຫຍັງນະ ເພື່ອຈະກັບໄປບ້ານເນາະ. ຄືເຮົາມາຢູ່ປ່າແບບນີ້ເນາະ ເຮັດໃຫ້ແບບນຶກເຖິງວັນເກົ່າໆ ແບບຕາມແບບຜູ້ເຖົ້າຜູ້ແກ່ ບໍ່ແມ່ນຜູ້ເຖົ້າຜູ້ແກ່ດອກ ແບບລຸ້ນພໍ່ລຸ້ນແມ່ເຂົາເລົ່າໃຫ້ຟັງເນາະ. ເມື່ອກ່ອນນີ້ບໍ່ມີໄຟສາຍ ບໍ່ມີໄຟຟ້າ ຕ້ອງແບບກໍ່ໄຟຢ່າງນີ້ຢ່າງດຽວນະ ແລ້ວກໍໃຊ້ອັນຕະກຽງເນາະ ຕະກຽງ ເປັນໃຊ້ນ້ຳມັນອັນນັ້ນເນາະ ນ້ຳມັນເບັນຊິນ ບໍ່ແມ່ນນ້ຳມັນເບັນຊິນ ນ້ຳມັນກະຊວນ ກະຊວນຫັ້ນນະ ໃຊ້ນ້ຳມັນກະຊວນ ແລ້ວກໍໃສ່ຕະກຽງນ້ອຍໆ ແລ້ວກໍຈູດອັນນີ້ເນາະ ເຫັນປະມານນີ້ເນາະ ເຫັນໄກບໍ່ໄດ້. ແຕ່ສະໄໝນີ້ມີໄຟຟ້າຂຶ້ນມາ ແລ້ວກໍມີເລື່ອງຕະຫຼົກໆອັນໜຶ່ງ ຄືສະໄໝຕອນສະໄໝນັ້ນເນາະ ລຸງນະໄປຍິງນົກອັນໄກ່ຟ້ານະ ໄກ່ຟ້ານອນນຳກັນສາມຕົວເນາະ ແລ້ວກໍເອົາອັນໄຟນີ້ແຫຼະໄປ ບໍ່ມີໄຟສາຍ ບໍ່ມີຫຍັງ ເອົາໄຟນີ້ຍວງ ແລ້ວກໍແບບເອົາກໍ່ໄຟຕົວນີ້ນະ ຈັບເອົາໄມ້ໄຜ່ ພາໄມ້ໄຜ່ ແລ້ວກໍອັນນັ້ນເນາະ ຈູດ ແລ້ວກໍໄປຍວງ ແລ້ວກໍຍິງ ຍິງແລ້ວກໍມັນບໍ່ຕົກ ຄິດວ່າມັນຕາຍ ແລ້ວກໍມັນຄາຢູ່ຕົ້ນໄມ້ນະ ແລ້ວກໍໄປສັ່ນໆເບິ່ງເອົາ ມັນບິນໜີໝົດເນາະ ເຂົາວ່ານະ ແບບສຸດທ້າຍມັນບໍ່ຖືກເນາະ ເພາະວ່າບໍ່ມີອັນໂຕໄຟສາຍແບບສ່ອງໄປໄກນີ້ ແບບກະເອົາ ແລ້ວກໍຄາດຄະເນວ່າ ເອີ ຊິຢູ່ປະມານນັ້ນ ແລ້ວກໍຍິງຊື່ໆນະ ແຕ່ກີ້ນະ ແບບບໍ່ມີໄຟສາຍເນາະ. ຄືຕອນນີ້ກະ ໂອ້ ຫຼາຍໆຢ່າງກໍທັນສະໄໝຂຶ້ນເນາະ ມີໄຟຟ້າ ມີແມ່ນຫຍັງແມ່ນຫຍັງຫຼາຍໆຢ່າງເນາະ ສະດວກສະບາຍຂຶ້ນ ຊີວິດມະນຸດກໍໄດ້. ແຕ່ກໍອົດຄິດບໍ່ໄດ້ ແບບຄວາມຈະເລີນເຂົ້າມາແລ້ວກໍແບບ ຫຼາຍໆຢ່າງແນວຄິດຂອງຄົນເຮົາກໍປ່ຽນໄປນະທຸກຄົນ. ເມື່ອກ່ອນຕອນບໍ່ມີທີວີເຂົ້າມາ ບໍ່ມີສັນຍານອິນເຕີເນັດ ບໍ່ມີອັນເສັ້ນທາງຖະໜົນຫົນທາງເຂົ້າມາເຖິງບ້ານເນາະ ຊາວບ້ານກໍບໍ່ໄດ້ຄິດວ່າຕົວເອງຈົນເດ້ ຄິດ ເພາະວ່າສັງຄົມແນວອັນສັງຄົມຢູ່ບ້ານນອກບ້ານນາແບບນີ້ນະ ທຸກຄົນແບບສະເໝີພາບກັນນະ ຄືມີເຂົ້າກິນ ມີນ້ຳກິນ ແລະແບບກຸ້ມຢູ່ກຸ້ມກິນ ແບບ ອັນປະຈຳວັນກໍພໍເນາະ ເຂົາບໍ່ໄດ້ໂຫຍຫາແມ່ນຫຍັງນະ. ຊີວິດເຂົາແບບມີຄວາມສຸກແທ້ໆເດ້ ຄົນບ້ານນອກບ້ານນານະ. ເຂົາເຮັດວຽກປີລະປະມານ 3-4 ເດືອນ 6 ເດືອນຊື່ 6 ເດືອນເນາະ ສູງສຸດກໍ ແລ້ວກໍ 6 ເດືອນກໍພັກຜ່ອນນະ. ເພາະວ່າສ່ວນຫຼາຍເຂົາບໍ່ມີແບບງານປະຈຳເນາະ ຢູ່ບ້ານນອກບ້ານນານະ. ມັນເປັນຄວາມສຸກອີກແບບໜຶ່ງເດ້. ແຕ່ວ່າທຸກມື້ນີ້ແບບຢ່າງທີ່ບອກໄປເມື່ອກີ້ເນາະ ໂລກາພິວັດແບບເຂົ້າມາ ທຶນນິຍົມເຂົ້າມາ ແລ້ວກໍແບບຫຼາຍໆຢ່າງປ່ຽນໄປ ແລ້ວກໍເຮັດໃຫ້ນິໄສຂອງຄົນເຮົາກໍປ່ຽນໄປ ເຮັດໃຫ້ມີການໂລບ ມີໂລບມາໂລບພາຂຶ້ນເນາະ. ແບບຫຼາຍໆຄົນກໍຫາທາງລັດ ແບບລວຍທາງລັດແມ່ນຫຍັງນະ ແລ້ວກໍສຸດທ້າຍກໍໄປທາງທີ່ຜິດກໍມີເນາະ. ອັນນີ້ກໍເຮັດໃຫ້ຄົນເຮົາປ່ຽນໄປ. ຂ້ອຍວ່ານີ້ເຮົາມາໃຊ້ຊີວິດແບບທຳມະດາ ທຳມະດາ ຢ່າງທີ່ແບບບໍ່ໄດ້ໝາຍຄວາມວ່າແບບຊິໃຫ້ຍ້ອນກັບໄປຄືຄົນບູຮານເນາະ ແຕ່ວ່າເຮົາແບບໃຊ້ຊີວິດໃຫ້ມັນແບບພໍພຽງ ເວົ້າງ່າຍໆຄືເຮົາຢູ່ກັບແບບຕົວເອງ ແບບໃຫ້ພໍໃຈກັບສິ່ງທີ່ຕົວເອງມີນະ ດີທີ່ສຸດເນາະ. ບໍ່ຕ້ອງແບບທະເຍີທະຍານເກີນໄປເນາະ ເກີນຕົວເນາະ. ເຮົາເບິ່ງສັກກະຍະພາບເຈົ້າຂອງໄດ້ກໍດີເນາະ ບໍ່ຕ້ອງເຮັດເກີນຕົວ. ອັນໃດເຮັດເກີນຕົວຂຶ້ນມາ ມັນກະແບບເປັນພາລະຕົວເອງເນາະ ເປັນໜີ້ເປັນສິນ. ຢູ່ແບບນີ້ດີສຸດແລ້ວທຸກຄົນ. ເອົາ ຕອນນີ້ກໍແບບເປັນການຍ້ອນວານໆ ຄືເຮົາມາຢູ່ປ່າແບບນີ້ເນາະ ຄືແຕ່ວ່າຄົນບູຮານແຕ່ກີ້ແຫຼະ ຄືຄົນຢູ່ພູຢູ່ປ່າແບບສະຫງົບດີທຸກຄົນ ບໍ່ຕ້ອງຄິດມີຫຍັງນະ. ເລື່ອງເງິນເລື່ອງທອງນີ້ຕັດອອກໄປເລີຍ ແບບຄົນຢູ່ບ້ານນອກບ້ານນາແບບນີ້ນະ. ແຕ່ວ່າທຸກມື້ນີ້ກະ ເຮົາບໍ່ໄດ້ໝາຍຄວາມວ່າເງິນທອງມັນບໍ່ສຳຄັນ ສຳຄັນເນາະ ແຕ່ວ່າເຮົາກໍພະຍາຍາມແບບ ອັນໃດທີ່ບໍ່ຈຳເປັນແທ້ໆ ກໍເຮົາກໍບໍ່ໃຊ້ກັນດີ ເພາະວ່າມັນຊິບໍ່ເປັນພາລະຕົວເອງເນາະ. ໂອເຄທຸກຄົນ ຕອນນີ້ເຮົາຊິບໍ່ຝອຍຫຼາຍ ຫຼັງຈາກນີ້ເຮົາກໍຊິໄປເຂົ້າປ່າຕໍ່ເນາະ. ສຳລັບຄລິບນີ້ກະຄືຊິມີປະມານນີ້ເນາະ. ຄັນຜູ້ໃດມັກແລ້ວກໍຢ່າລືມກົດໄລກົດຕິດຕາມຊ່ອງອາຄານ້ອຍເນາະ ເພື່ອບໍ່ໄດ້ພາດວິດີໂອໃໝ່ໆຈາກຊ່ອງອາຄານ້ອຍ. ແລ້ວໄວ້ເຈີກັນໃໝ່ໃນຄລິບໜ້າທຸກຄົນ. ຕອນນີ້ເຮົາໄປຫຼົບປ່າກ່ອນ. ສະບາຍດີ. ໄປເຖິງມັນ ບາຍບາຍ ບາຍເລີຍ. ບາຍ.